ອ້າວ ສະບາຍດີເນາະ, ມື້ນີ້ຈະພາໄປເບິ່ງວິທີການປິດລະຫັດ PUK ເນາະ. ເຂົ້າມາຕັ້ງຄ່າ ແລ້ວກະເລື່ອນລົງມາຫາຄຳວ່າຕັ້ງຄ່າຄວາມປອດໄພເນາະ, ກົດປຶບເຂົ້າໄປ ຈະເຫັນມີຄວາມປອດໄພຊິມ. ສັງເກດ ຕົວນີ້ຍັງເປີດຢູ່ເນາະ, ກົດເຂົ້າໄປ. ສຳລັບລະຫັດກໍໃຫ້ໂທຖາມສູນເນາະ, ສູນຢູນິເທວ ຈະໄດ້ມາແບບນີ້. ເອົາມາເບິ່ງ ລະຫັດ PUK 1 ກໍຄື 6 6 ຂໍອະນຸຍາດກົດລະຫັດກ່ອນ 6 1 0 2 0 2 1 2. ຫຼັງຈາກກົດລະຫັດຮຽບຮ້ອຍກໍກົດຄຳວ່າຕົກລົງ. ຈາກນັ້ນມັນຈະຖາມລະຫັດພິນເນາະ, ລະຫັດພິນກໍຄື 1 2 3 4 ເປັນອັນວ່າສຳເລັດບາດນີ້. ຂໍຂອບໃຈ.